ເອີຍ ມີຫຍັງບໍ່ເຈົ້າ? ຕົກລົດບໍ່ເຈົ້າ? ມາບໍ່ທັນລົດ. ຂໍເບິ່ງປີແດ່ເຈົ້າ. ອໍ ຊິບໍ່ໄປແລ້ວ ຊິຂໍຖອນເອົາເງິນຄືນ. ກົດລະບຽບຂອງເຮົາຄື ລົດອອກແລ້ວຈະຖອນບໍ່ໄດ້ເຈົ້າ, ມີແຕ່ຖອນກ່ອນລົດອອກເທົ່ານັ້ນ. ວິທີແກ້ໄຂບໍ່? ມີແຕ່ວ່າເຮົາຊິປ່ຽນໃຫ້ອ້າຍເປັນຖ້ຽວໃໝ່ໄດ້ເຈົ້າ. ດຽວນີ້ ມື້ນີ້ຍັງມີຖ້ຽວ 6 ໂມງ ແລ້ວກໍຖ້ຽວ 7 ໂມງ. ອ້າຍຊິປ່ຽນເປັນຖ້ຽວໃດ? ຖ້ຽວ 6 ໂມງເນາະ. ຖ້ຽວ 6 ໂມງນີ້ຕື່ມເງິນເດີອ້າຍ ເພາະວ່າປີອ້າຍນີ້ແມ່ນຊັ້ນສອງ, ດຽວນີ້ຖ້ຽວ 6 ໂມງມັນກໍເຫຼືອແຕ່ຊັ້ນໜຶ່ງກັບຊັ້ນທຸລະກິດ. ໂດຍ ຖ້ຽວ 7 ໂມງ ຖ້າຖ້ຽວ 7 ໂມງຍັງມີຊັ້ນສອງຄ້າງຢູ່ນີ້ ປ່ຽນໃຫ້ບໍ່ໄດ້ເສຍເງິນ, ປ່ຽນໃຫ້ຟຣີເຈົ້າ ເພາະວ່າລາຄາມັນສ່ຳກັນ. ໂອເຄ ປ່ຽນເປັນຖ້ຽວ 7 ໂມງເລີຍເນາະ. ໂດຍເຈົ້າ ໂດຍ ປ່ຽນໄດ້ເທື່ອດຽວເດີເຈົ້າ ແລ້ວກໍຖອນບໍ່ໄດ້ ເດີນທາງຢ່າງດຽວເລີຍ. ໂດຍເຈົ້າ ໂອ້ຍ ກໍດີແລ້ວອ້າຍມາ. ຄັນອ້າຍຕົກຖ້ຽວອັນສຸດທ້າຍນີ້ນະ ປີອ້າຍນະ ຖິ້ມເລີຍກໍ ໃຄໄດ້ແຕ່ວ່າມີຖ້ຽວສຳຮອງ ຖ້ຽວ 6 ໂມງກັບຖ້ຽວ 7 ໂມງ. ຄັນອ້າຍມາຖ້ຽວ 7 ໂມງກໍມາບໍ່ທັນນະ ຖິ້ມເລີຍ. ປີນີ້ຖືວ່າແບບເສຍເງິນລ້າໆເລີຍ. ໂດຍ ຈະແຈ້ງປີເລີຍ.